ຕຸງນີ້ ນີ້ ນີ້ ບິນໄປບິນມາຫຼາຍຂະໜາດພີ່ນ້ອງເອີຍ. ນີ້ ບໍ່ເຂົ້ານະ ມັນມາເຂົ້າຢູ່ບ່ອນແຈປານີ້ນະ ນີ້ ເຫັນບໍ່ ນີ້ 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 ອັນນັ້ນນະ ບິນໄປນີ້ພີ່ນ້ອງເອີຍ ບິນໄປນີ້ ບ່າວຈັນກໍຕິດຕາມເບິ່ງ ແຕ່ບໍ່ໄດ້ຖ່າຍ ບິນໄປຢູ່ພຸ້ນ ກ່ຽວໄປນີ້ພີ່ນ້ອງ ກ່ຽວໄປແລ້ວ ໄປຕົກໃສ່ບ່ອນອັນນັ້ນ ດຽວນີ້ບ່ອນບ່າວຈັນຕໍ່ຫັ້ນ ຈັກແມ່ນນົກຫວັກບໍ່ ຫຼືວ່ານົກຫຍັງບໍ່ຈັກ. ຄັບ ທັກທາຍສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ. ບ່າວຈັນອອກມາຮອບເຊົ້າ ຈະມາລອງຕໍ່ນົກອີ່ລຸ່ມເບິ່ງພີ່ນ້ອງເອີຍ ເພາະວ່າຝົນຕົກ ຝົນຕົກ ຝົນຕົກ ຕົກເຊົ້າຕົກແລງ ຕົກເຊົ້າຕົກແລງ ກໍບ່າວຈັນບໍ່ໄດ້ມາຕໍ່ດົນ ຫຼືວ່າມີຄົນມາຕໍ່ກໍບໍ່ຈັກ ຫຼືວ່າຊ່ວງນີ້ກໍຝົນຕົກແບບນີ້ກໍນົກຈະມານົກຈະເຂົ້າບໍ່ນະ ກໍບ່າວຈັນກໍຢາກມາຕໍ່ລອງເບິ່ງຊື່ໆລະ. ດຽວນີ້ກໍປະມານຕອນເຊົ້ານີ້ນະພີ່ນ້ອງ ໄປ ເຮົາຈະພາກັນໄປຕໍ່ລອງເບິ່ງ ວ່າຈັນຈະໄປໝາຍພຸ້ນກ່ອນ ໄປຕັ້ງແລ້ວກໍໄປຕໍ່ຫັ້ນ ແລ້ວກໍຈຶ່ງຄ່ອຍມາເນາະພີ່ນ້ອງ. ນີ້ທາງຫຼັງນີ້ກໍເປັນບ່ອນຕໍ່ໝົດລະ ບ່າວຈັນເຄີຍມາຕໍ່ຫຼາຍເທື່ອຢູ່ ມີຢູ່ນົກກະຕຸງ ແຕ່ວ່າມັນ ນົກຈະຢູ່ຫຼືບໍ່ຢູ່ກໍບໍ່ເຂົ້າໃຈລະພີ່ນ້ອງ ຫຼືວ່າເພິ່ນເອົາໄປກິນໝົດກໍບໍ່ຮູ້ ຫຼືວ່າມັນປິດລະດູການກໍບໍ່ຈັກ ມາຕໍ່ລອງເບິ່ງ ໄປພີ່ນ້ອງ ບໍ່ເວົ້າຫຼາຍຢາຍຫ່າງ. ບ່າວຈັນມາເຊົ້າໂພດບໍ່ພີ່ນ້ອງ ບໍ່ໄດ້ຍິນສຽງນົກກະຕຸງຕູບໆຕາບໆນະພີ່ນ້ອງນະ. ນາໄຮ່ນີ້ແນ່ ແຕ່ກີ້ນົກກະຕຸງຫຼາຍໆ ຕອນເຂົາເຈົ້າ ເຂົາໃສ່ອັນນະ ເຂົ້າໃໝ່ຫັ້ນນະ ຕອນກຳລັງໃສ່ເຂົ້າທຳອິດຫັ້ນນະ ນົກກະຕຸງບັກຫຼາຍໆພີ່ນ້ອງ ແຕ່ນີ້ບໍ່ເຫັນແລ້ວ ເພິ່ນກິນໝົດແລ້ວກໍບໍ່ຮູ້ ກໍບ່າວຈັນລອງຕໍ່ເບິ່ງກ່ອນນີ້ ປະນີ້ແຫຼະພີ່ນ້ອງເອີຍ ເຫັນບໍ່ເນາະ. ເອົ້າ ມາລຸ້ນຕິດຕາມຮັບຊົມນຳກັນພີ່ນ້ອງ ຈະໝານບໍ່ມື້ນີ້ນະ ມາກັບບັນຍາກາດສາຍຝົນອີກພີ່ນ້ອງ. ພີ່ນ້ອງ ບ່າວຈັນເຫັນນົກແລ້ວ ນົກແລ້ວ ມັນບິນມາແລ້ວພີ່ນ້ອງເອີຍ ແຕ່ວ່າບໍ່ຮູ້ວ່ານົກຈະເຂົ້າບໍ່ ລອງເບິ່ງ ບິນມາໂຕໜຶ່ງແລ້ວ ຢູ່ທາງແຈທາງລົມຫັ້ນພີ່ນ້ອງເອີຍ ເບິ່ງດູມັນຈະເຂົ້າບໍ່ ເຂົ້າເດີ ຄັນວ່າບໍ່ມີຄົນມາຕໍ່ດົນກໍໜ້າຈະເຂົ້າ ຄັນມີຄົນມາຕໍ່ຕະຫຼອດໜ້າຈະບໍ່ມາ. ໂອ້ ນົກກະຕຸງຮ້ອງຢູ່ທາງນີ້ພີ່ນ້ອງເອີຍ ໂຕເມື່ອກີ້ບ່າວຈັນເຫັນແລ້ວນີ້ ມັນຊິບໍ່ເຂົ້າຕິເນາະ ນັ້ນ ເຮົາຕໍ່ຢູ່ຫັ້ນນີ້ ແຕ່ມັນມາຮ້ອງຢູ່ບ່ອນປ່າອັນນັ້ນນີ້ ໂຕນີ້ບ່ອນສຸດນີ້ນະເນາະ ບ່ອນແຈນີ້ນະ ບໍ່ຄ່ອຍຊິເຫັນດອກ ປ່າເຂົາສູງພີ່ນ້ອງ. ສະແດງວ່າຄັນວ່າຍັງບໍ່ເຂົ້າ ແມ່ນວ່າມີຄົນຍັງມາກວນມາຕໍ່ຢູ່ຫັ້ນລະ ແຕ່ວ່າບ່າວຈັນບໍ່ໄດ້ມາດົນແລ້ວພີ່ນ້ອງ 2 ອາທິດປາຍ 3 ອາທິດແລ້ວ ບ່າວຈັນບໍ່ມານີ້ ໄດ້ຍິນສຽງຕອບກັນຢູ່. ນີ້ ໄດ້ຍິນບໍ່? ສຽງນົກກະຕຸງປ່າໄດ໋ນະ ບ່າວຈັນປິດເຄື່ອງສຽງແລ້ວ ແຕ່ມັນຮ້ອງຢູ່ນີ້. ໂອ້ ພີ່ນ້ອງ ບໍ່ເຂົ້າເວີຍ ມານະມາ ແຕ່ວ່າມັນບໍ່ເຂົ້າໃກ້ນະ ຄືນເຮົາ ບໍ່ເຂົ້າໃກ້ນົກເຮົາເລີຍ ນີ້. ໂອ້ ສະແດງວ່າພີ່ນ້ອງ ນົກກະຕຸງຫຼາຍຢູ່ ນີ້ ບິນໄປບິນມາຢູ່ທາງພຸ້ນນະ ຢູ່ແຈບ່າວຈັນຕໍ່ໄປກົງກັນຂ້າມ ກໍຍັງບິນໄປບິນມາສອງສາມໂຕຢູ່ນະ ແຕ່ວ່າບໍ່ເຂົ້າພີ່ນ້ອງເອີຍ. ນີ້ ຢູ່ນີ້ກໍໂຕໜຶ່ງ ກໍບໍ່ເຂົ້າ ຮ້ອງຢູ່ນີ້ລະ. ໂອ້ຍ ຕາຍ ມັນເຄີຍ ເຂົາເຈົ້າເຈີເຂົາຕໍ່ມາເລາະກ່ອນແລ້ວ ເຂົາຕໍ່ມາ ເຄີຍຍິງມາບໍ່ໄດ້ຫັ້ນນະ. ບໍ່ແມ່ນນີ້ ຄັນບໍ່ຕໍ່ຈັກເທື່ອ ມາໃໝ່ໆແບບນີ້ນະ ຝົນຕົກແບບນີ້ນະ ຫ້າວດີລະບໍ່ ເຂົ້າມາປຶບໆໆເລີຍບໍ່. ນົກກະຕຸງຫຼາຍຂະໜາດເລີຍ ແຕ່ວ່າບໍ່ເຂົ້າຄືນນະພີ່ນ້ອງ ມັນບິນໄປບິນມາຢູ່ນະພີ່ນ້ອງ. ໂຕນີ້ນະ ໂຕໜຶ່ງຢູ່ນີ້ລະ ບ່າວຈັນກໍບໍ່ໄດ້ຂຶ້ນຢູ່ຖຽງນາເດ້ ເພາະວ່າຢ້ານມັນເຫັນນະ ເພາະວ່ານົກມັນສະຫຼາດເລີຍ ນັ່ງຢູ່ບ່ອນກ້ອງຕາລາງນີ້ເດ້ ຮ້ອງຕອບກັນຢູ່ປຸບປັບປຸບປັບ ໃກ້ໆນີ້ ແຕ່ບໍ່ເຂົ້າ. ບໍ່ເຂົ້າ ມີແຕ່ໃຊ້ປືນຢ່າງດຽວແຫຼະພີ່ນ້ອງ. ຄັນມີປືນກໍພໍຈະໄດ້ກິນຢູ່ເນາະ. ນີ້ເບິ່ງແມ່ ເຫັນບໍ່ ນົກກະຕຸງນີ້ ນີ້ ນີ້ ບິນໄປບິນມາຫຼາຍຂະໜາດພີ່ນ້ອງເອີຍ. ນີ້ ບໍ່ເຂົ້ານະ ມັນມາຢູ່ ມັນມາເຂົ້າຢູ່ບ່ອນແຈປ່ານີ້ນະ. ນີ້ ເຫັນບໍ່ ນີ້ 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 ອັນນ່າ ເຫັນບໍ່ ເອົາ ນີ້ມັນຮ້ອງຢູ່ນີ້ນະ. ຄັນເຮົາມີປືນ ເຮົາຍ່າງໄປນີ້ພີ່ນ້ອງເອີຍ ຍ່າງໄປແລ້ວເຂົ້າປ່າໂຕນີ້ ກໍໄປຢູ່ ໄປລີ້ຢູ່ອັນນ່າ ບ່ອນປ່າຫຍ້ານີ້ນະ. ແມ່ນ ມັນຢູ່ແຈນີ້ນະ ໄດ້ຍິງໂລດ. ເຮົາຕໍ່ບໍ່ເຂົ້າພີ່ນ້ອງ ບໍ່ໄດ້ພີ່ນ້ອງເອີຍ. ໂອ້ ຍອມ ນົກຕໍ່ບໍ່ເຂົ້ານີ້ ມີແຕ່ຕອນໃໝ່ໆ ທຳອິດຫັ້ນລະເຂົ້ານະ. ມັນບໍ່ອອກພີ່ນ້ອງ ມັນຢູ່ໃນນາເຂົ້ານີ້ ມັນບໍ່ອອກ. ຄິດວ່າບ່າວຈັນກໍມາເຊົ້ານະ ແມ່ນວ່າບໍ່ມີຄົນມາກວນ ບໍ່ມີຄົນມານີ້ ແມ່ນວ່າມັນກໍຕ້ອງ ນົກຕ້ອງຫ້າວນະ ເພາະວ່າຝົນຕົກເລື້ອຍໆນະ. ດຽວນີ້ມັນເວັດໄປແລ້ວພີ່ນ້ອງເອີຍ ແຕ່ວ່າເບິ່ງກໍຍັງສີມືດໆຢູ່ເດ້ ແບບຄືສີຝົນຊິຕົກອີກລະ ປະມານນີ້ລະ. ບາດນີ້ບ່າວຈັນຈະໄປໄຮ່ຕົວນັ້ນເດີ ຕົວນັ້ນໄຮ່ຫັ້ນມັນມີໄຮ່ໜຶ່ງ ແຕ່ວ່າກັບນົກນີ້ຈະແມ່ນຢູ່ຂົງເຂດດຽວກັນນີ້ແຫຼະພີ່ນ້ອງເອີຍ. ຕາມເບິ່ງກໍໄດ້ ນົກນີ້ ກໍບໍ່ວ່າໄຮ່ນັ້ນມັນຈະມາບໍ່ຫັ້ນນະ. ມານີ້ເຂົາກໍປັກຫຼັກເອົາເຊືອກໜິ່ງແລ້ວພີ່ນ້ອງ ເຊືອກລະບໍ່ເປັນຫຍັງພີ່ນ້ອງເອີຍ. ເມື່ອກ່ອນບ່າວຈັນໄປຕໍ່ນັ້ນ ເຂົາເອົາສາຍເຫຼັກໜິ່ງ ແມ່ນວ່າເຂົາສຸບໄຟມາພີ່ນ້ອງເອີຍ ເອົາຊີວິດບໍ່ລອດ. ນີ້ນາໄຮ່ນີ້ແຫຼະ ບາດນີ້ຈະລອງເບິ່ງພີ່ນ້ອງ ນົກຢູ່ບໍ່ນະ. ບໍ່ຫັ້ນມັນຕູບເຂົາເຈົ້າເນາະ ຖຽງນາເຂົາພີ່ນ້ອງ. ຈະເຂົ້າໄປຕໍ່ຢູ່ບ່ອນແຈຮົ້ວຕົວນີ້ ຈະລອງເບິ່ງ ຈະລອງຕໍ່ຢູ່ຈຸດນີ້ເບິ່ງກ່ອນ. ຄັນວ່າມີນົກມັນຍັງມາໄດ໋ ມັນບິນມາໂລດແຫຼະພີ່ນ້ອງເອີຍ ລອງເບິ່ງກ່ອນ. ໝາຍນີ້ມັນຊິມີນົກກະຕຸງມາຢູ່ບໍ່ພີ່ນ້ອງ? ຈັກຢູ່ບໍ່ຢູ່ກໍບໍ່ຮູ້ລະເພື່ອ ເພາະເຂົ້ານາກໍສູງຢູ່ ແຕ່ວ່ານ້ຳກໍມີແລ້ວ ເປັນວ່ານ້ຳກໍເຕັມໃນນາເຂົ້າຫັ້ນລະ ມີຢູ່ ແຕ່ວ່າບໍ່ຮູ້ວ່ານົກມາຢູ່ບໍ່. ຄັນສະແດງວ່ານົກມາຢູ່ກໍມັນມາແຕ່ອັນໂຕເທິງຫັ້ນແຫຼະພີ່ນ້ອງ. ລອງເບິ່ງນີ້ ບໍ່ຮູ້ວ່າມີນົກກະຕຸງບໍ່. ລອງເບິ່ງກ່ອນພີ່ນ້ອງ ໝານບໍ່ໝານກໍຊິເຂົ້າຕໍ່ໝາຍນີ້ ແລ້ວກໍຈຶ່ງເບົາຈັນຈະຂຶ້ນໄປ ແລ້ວກໍໄປຕໍ່ນົກຫວັກອີກກ່ອນພີ່ນ້ອງ ມັນຈະເຂົ້າບໍ່ ນົກຫວັກ. ໄປ ເບົາຈັນຊິໄປເກັບແລ້ວພີ່ນ້ອງເອີຍ. ໜ້າຈະບໍ່ມີນົກດອກ ຕໍ່ດົນແລ້ວ ແຕ່ວ່າຄືວ່າບໍ່ໄດ້ຍິນນົກບິນມາບໍ່ ບໍ່ມາກໍບໍ່ຈັກເລີຍພີ່ນ້ອງເອີຍ. ນີ້ 9 ໂມງຍ່າງແລ້ວພີ່ນ້ອງເອີຍ ໄດ້ເວລາໄປເກັບແລ້ວ. ບໍ່ແມ່ນປົກກະຕິຄືຊິມີຢູ່ນະ ນີ້ກໍໄດ້ ເອີ ມັນກໍນີ້ ນີ້ ຄືສຽງກໍຜິດລະ ບໍ່ແມ່ນຄັກຢູ່ ບໍ່ແມ່ນອັນນີ້ ແຕ່ເບົາຈັນຈະຕໍ່ຢູ່ເທິງນັ້ນ ຕໍ່ບ່ອນດຽວກໍໄດ້ນະພີ່ນະ. ບໍ່ມາຊ້ຳພີ່ນ້ອງ ແລ້ວກວດເຊັກເບິ່ງກ່ອນ ມາບໍ່? ບໍ່ມາດອກພີ່ນ້ອງ. ຄັນຢູ່ແຖວນີ້ມັນກໍບິນມາແລ້ວນະພີ່ນ້ອງ. ເກັບກ່ອນພີ່ນ້ອງເອີຍ. ມີນົກຕົວໜຶ່ງ ນີ້ ບິນອອກຈາກບ່ອນນີ້ໄປພີ່ນ້ອງເອີຍ ບິນບ່ອນນີ້ໄປ ບິນຢູ່ນີ້ກໍບິນໄປນີ້ພີ່ນ້ອງເອີຍ ບິນໄປນີ້ ເບົາຈັນກໍຕິດຕາມເບິ່ງ ແຕ່ບໍ່ໄດ້ຖ່າຍ. ບິນໄປຢູ່ພຸ້ນ ກ້ຽວໄປນີ້ພີ່ນ້ອງ ກ້ຽວໄປລະໄປຕົກໃສ່ບ່ອນອັນນັ້ນ. ດຽວນີ້ບ່ອນເບົາຈັນຕໍ່ຫັ້ນ ຈັກແມ່ນນົກຫວັກບໍ່ ຫຼືວ່ານົກຫຍັງບໍ່ຈັກ. ບໍ່ມາຕຳດອກພີ່ນ້ອງເອີຍ. ນົກງາມບິນລົງຢູ່ບ່ອນນີ້ນະ ແຕ່ບໍ່ຮູ້ວ່າແມ່ນນົກຫວັກບໍ່ ນົກຫຍັງ. ບ່ອນນີ້ເບົາຈັນຕະກີ້ຫັ້ນໄດ້ໂຕໜຶ່ງແລ້ວເດ້ ລາວຕາມຫຼັງກໍມາ ນີ້ໆ ໂອ້ ນີ້ໆ ໄປຢູ່ຫັ້ນລະ ນີ້ໆ ສະແດງວ່າບໍ່ແມ່ນນົກຫວັກພີ່ນ້ອງ ນົກຫຍັງລະ ບໍ່ເຂົ້າພີ່ນ້ອງເອີຍ. ອໍ ມັນບິນມາ ຄິດວ່ານົກຫວັກ ບໍ່ຖືກພີ່ນ້ອງ ບໍ່ມາຕຳຊ້ຳ. ນີ້ ປົກກະຕິນີ້ນົກນະຢູ່ໃນສວນເຂົານີ້ຫຼາຍໆ ຢູ່ໃນສວນນີ້ຫຼາຍຂະໜາດພີ່ນ້ອງ. ເອົາເກັບກ່ອນບາດນີ້ນະ. ເອົາ ບ່າວຈັນກໍຂໍອະນຸຍາດເດີ ບາດນີ້ເກັບສິ່ງໂຕນີ້ແລ້ວກໍຈະກັບເຮືອນແລ້ວພີ່ນ້ອງເອີຍ ເພາະວ່າຕໍ່ນົກກະຕຸງກໍບໍ່ເຂົ້າ ຕໍ່ນົກຫວັກກໍບໍ່ເຂົ້າ ນົກຫວັກຕໍ່ແຕ່ບ່ອນດຽວນີ້ ແລ້ວກໍກັບເຮືອນກ່ອນ. ບາດໜ້າຈຶ່ງຈະມາຫາຢູ່ຫາກິນໃຫ້ຕື່ມອີກພີ່ນ້ອງເນາະ ຈາກທົ່ງໄຮ່ທົ່ງນາໄປກ່ອນ. ສະຫວັດດີຄັບພີ່ນ້ອງ.